ສະບາຍດີກ້ອງເລີຍຕິ. ໄປໃສມື້ນີ້ ຈະໄປໃສມື້ນີ້? ສວນ. ໄປສວນ ຂຶ້ນກົນມັນເນາະ. ຖືວ່າຂຶ້ນກົນມັນມື້ແລກທຸກຄົນເອີຍ. ທາງຂຶ້ນສວນກັນທຸກຄົນເອີຍ. ອຸປະກອນເນາະທຸກຄົນເນາະ ອຸປະກອນການປັ່ນມັນຂອງເຮົາ ແຕ່ປີກາຍປະໄວ້ ຖືວ່າຄາວດຽວເນາະ ຄົບຮອບປີໜຶ່ງນະ. ກໍກາບທັກທາຍສະບາຍດີທຸກຄົນເອີຍ ຖືວ່າພໍ້ກັນແຕ່ເຊົ້າເນາະມື້ນີ້ເນາະ ຖືວ່າກັງເນາະທຸກຄົນເນາະ. ເຄື່ອງຊິຂຶ້ນກົນມັນເນາະທຸກຄົນເນາະ ຖືວ່າຄົບຮອບປີໜຶ່ງນີ້ເນາະ ແຕ່ປີກາຍເຮົາກໍໄດ້ໄປກົນເນາະ ເພື່ອປີ ຫາກໍເລີ່ມເນາະ ເລີ່ມຊິໄປກົນມັນນີ້ ກຽມເຄື່ອງກຽມຂອງອຸປະກອນໄດ້ນີ້. ກະສອບບໍ່ເຫັນ ບໍ່ກະສອບໃນກະຕ່າຍກະ ກະສອບຢູ່ໃສ? ນີ້ນະ ນີ້ນະ. ໂອ້ ກະສອບອັນດຽວບໍ່ພໍເລີຍ. ຮະ? ຄາວດຽວເນາະທຸກຄົນເນາະ ຮອດປີໜຶ່ງລະ ປີໜຶ່ງລະ ແຕ່ເກົ່າຊິຂຶ້ນກົນມັນແລ້ວມື້ນີ້. ສະບາຍດີກ້ອງເລີຍຕິ. ໄປໃສມື້ນີ້ ຈະໄປໃສມື້ນີ້? ສວນ. ໄປສວນ ຂຶ້ນກົນມັນເນາະ. ຖືວ່າຂຶ້ນກົນມັນມື້ແລກທຸກຄົນເອີຍ ມື້ແລກແຫກໝານເນາະ ກົນມັນຢູ່ສວນ. ດຽວຊິໄປ ຄາວດຽວເນາະ ຜ່ານໄປປີໜຶ່ງເນາະ ປີກາຍນີ້ກະກົນ ປີນີ້ກະຫວັງວ່າຊິໄດ້ລາຄາເນາະທຸກຄົນເນາະ ລາຄາມັນເນາະ ເພາະວ່າປີກາຍນີ້ລາຄາຕົກແຮງເນາະທຸກຄົນເນາະ ໄດ້ແຕ່ 2,000 ປາຍ ຈາກເຄີຍຂາຍໄດ້ 4,000 ເນາະ ຫຼຸດລົງຮອດເຄິ່ງໜຶ່ງນະ. ປີນີ້ກະປູກຄືເກົ່າທຸກຄົນເອີຍ ປູກແລ້ວກະກົນຄືເກົ່າປົກກະຕິເນາະ ມັນກະບໍ່ຫຼາຍປານໃດເນາະ ປະມານເຮັກຕາປາຍນີ້ນະ ປູກເນາະ ປູກຖົ່ວ. ເລື່ອງມັນປີນີ້ກະຖືວ່າຢາກງາມກວ່າປີກາຍນີ້ເນາະທຸກຄົນເນາະ ຖ້າວ່າລາຄາມັນໄດ້ດີກະຄືຊິຂາຍໄດ້ຫຼາຍກວ່າເກົ່າ. ປີກາຍນີ້ຈັກໄດ້ປະມານເທົ່າໃດບໍ່ຈື່ ດຽວລອງເບິ່ງວ່າປີນີ້ມັນງາມຢູ່ເນາະ. ທາງຂຶ້ນສວນກັນທຸກຄົນເອີຍ. ທາງຂຶ້ນສວນເນາະ. ກົນມັນມື້ແລກ ສວນຢາງເນາະ ມີແຕ່ສວນຢາງ ເປັນສວນຢາງ ແລະ ສວນມັນເນາະ. ສວນກໍບໍ່ໄດ້ໄກເນາະທຸກຄົນເນາະ ບໍ່ໄດ້ໄກຈາກບ້ານ ປະມານຫຼັກໜຶ່ງ ບໍ່ຮອດຫຼັກ ຂີ່ອອກມາໃກ້ໆກັນເລີຍ ສະບາຍເນາະ ເຮົາບໍ່ໄດ້ທ່ຽວໄກ ແຕ່ວ່າທາງມັນບໍ່ຄ່ອຍດີປານໃດ ເຂົາກໍເຮັດເນາະ ກໍພໍໄປໄດ້ເນາະ ສ່ຳນີ້ເນາະ ລົດຈັກທ່ຽວງ່າຍ. ຍ່າງກໍປະມານນີ້ແຫຼະ ຍ່າງລຸ ຮອດແລ້ວສວນເນາະ ຍ່າງລົງເບິດເນາະ ຍັງວ່າງຢູ່ປະມານຫຼາຍເຕີບ ແຖວແຈງ. ຮົ້ວກໍອັດຕະໂນມັດໄດ້ ຮົ້ວກໍໄດ້ ໄປ ໂອ້ ໄປໄດ້ເດ້ບາດນີ້. ສວນຢາງ ລົງມາ ລ້າງມືເດີ ລ້າງມືເດີ. ໄປເທິງພຸ້ນວ່າຊິ ເທິງພຸ້ນບອກໄປໄດ້. ຈອດແລ້ວໄປເທິງພຸ້ນ ນີ້ກະສອບເອົາ. ຮະ? ຢາກເຂົ້າກໍຍ່າງມາກິນຕິເຈົ້າ ບໍ່ກິນແລ້ວລະ. ຮະ? ປ້ອນອີກ. ເອີຍ ຢ່າງໜ້ອຍ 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 ເອີຍ ຢ່າງໜ້ອຍເດີ ຢ່າງໜ້ອຍ ຢ່າງໜ້ອຍ. ນີ້ແຫຼະສວນມັນເນາະ ມັນກຳລັງງາມ. ແຖວໆນີ້ ໜາຈະໄດ້ປີນີ້ໄດ໋ ໜາແຮງ ໜາແຮງ ມັນໜາແຮງ ເຕັມແຖວເຕັມທັນຄັກແນ່ ບໍ່ມີວ່າງພໍຕົ້ນເນາະ. ດຽວເຮົາຈະມາກົນແຖວນີ້ກ່ອນເນາະທຸກຄົນເນາະ ກົນແຖວເບື້ອງນີ້ກ່ອນ ເພາະວ່າເບື້ອງນີ້ປູກກ່ອນເດ້ກ່ອນ ຢູ່ນີ້ປູກກ່ອນ ແລ້ວຈະກົນກ່ອນເນາະ. ບ້ານເຮົາຕັດລຳແຫຼະ ແຕ່ວ່າທັນກົນ. ກົນແຖວນີ້. ຕົ້ນຢາງທຸກຄົນເນາະ ໃຫຍ່ໄດ໋ ນີ້ໆ ຕົ້ນໃຫຍ່ ຕົ້ນໃຫຍ່ແດ່ ຕົ້ນກັດໄປ ເປັນຫຍັງລູກ? ຢ່າຕີງເດີ ມັນຈະຕົກເດີ. ຕົກລົດໄຖພໍແຮງນີ້ ຈະຂຶ້ນມານຳກໍຈະກໍໄດ້. ບໍ່ ເປັນນຳປີມັນ. ຢ່າຟ້າວຂົນຕິ ຈະວ່າເອົາຂົນມາ ເຂົາບໍ່ທັນໄດ້ຂົນໜາ ເຂົາຟັນອອກກ່ອນ ເປັນຫົວ ເປັນຫົວກ່ອນ. ອັນນີ້ອອກກ່ອນ ເດີນມາເຮັດການນີ້ກໍໄດ້ ມາເລີຍກ່ອນ. ພໍດີ 10 ໂມງເນາະທຸກຄົນເນາະ 10 ໂມງເຄິ່ງໜ້ອຍໜຶ່ງ ຖືວ່າໄວເຕີບເນາະ ໄດ້ເຕັມລົດ ບໍ່ທັນເຕັມຄັກເນາະ ຄົນບໍ່ຫຼາຍມື້ນີ້ ຄົນໜ້ອຍໜຶ່ງໄປກ່ອນ ດຽວໄປປັ່ນເບິ່ງກ່ອນເນາະ ໄປແປງເບິ່ງເຄື່ອງປັ່ນກ່ອນ ເຄື່ອງປັ່ນ ເຄື່ອງຜານມັນເຮົາ ຍັງບໍ່ທັນໄດ້ແປງ ຍັງເຊັກເນາະ ໄດ້ລົດໜຶ່ງ ລົດໄຖໜຶ່ງມື້ນີ້. ໂອ້ ຫຼາຍ ແລ້ວມັນຫຼາຍເນາະ ຫຼາຍບໍ່? ເອົາຂຶ້ນລາຄາຟັງ. ໄດ້ຈັກໂລຊ່ຳນີ້? ບໍ່? 5 ໂລ. 5 ໂລ ໄດ້ເງິນຄີບໃສ່ເດີບໍ່ຊ່ຳນີ້? ໂອ້ຍ ໄດ້ຢູ່ບໍ່ໄດ້? ໄດ້ ຂາຍ 5 ໂລ 10 ໂລ. ຮະ? ຂາຍ 5 ໂລ 10 ໂລ ກໍໄດ້ເງິນເລີຍ. ເອີ ກໍໄດ້ເງິນໄປຂີ່ສະໄລເດີເນາະ. ນີ້ຄືລົດໄຖ.